ມາ ພີ່ນ້ອງ ກາບທັກທາຍສະບາຍດີກັນຍາມເຊົ້າໆ ເວລາ 9 ໂມງກວ່າໆ ພີ່ນ້ອງເອີຍ. ຕັດຫຍ້າຕັດຍົກ ມື້ນີ້ກໍວ່າຊິເສັດງານມື້ນີ້ລະ ນີ້ລະ ຍັງເຫຼືອບໍ່ຫຼາຍພີ່ນ້ອງ ຢູ່ບ້ານເຖົ້າແກ່ນີ້ ຍັງເຫຼືອຊ່ຳນີ້ແຫຼະ ພີ່ນ້ອງເອີຍ. ມາກັນສອງຄົນຄືເກົ່າ ກັບລົດຄັນຫ່າງໆ ເກົ່າໆ ເດີມໆ ພີ່ນ້ອງ. ກໍມາກັບຄົນເກົ່າຄົນເດີມຄືເກົ່າພີ່ນ້ອງ. FC ເຫັນກໍກົດໄລກົດແຊພີ່ນ້ອງ. ກໍບໍ່ມີຫຍັງຫຼາຍ ມື້ນີ້ກໍຊິປິດງານ ກໍຊິໄປຄອງໄຜ່ຕໍ່ໄດ໋ພີ່ນ້ອງເອີຍ. ບໍ່ແມ່ນບໍ່ໄດ້ເມົາໄດ໋ພີ່ນ້ອງ ໄລ່ວັນລ້ວນໆ ພີ່ນ້ອງເອີຍ. ຫຼັງສູ່ຟ້າ ໜ້າສູ່ດິນ ນີ້ແຫຼະ ຫາກິນທຳມະຊາດພີ່ນ້ອງ. ຫາກິນນຳສຽງຈັກສຽງລີໄດ໋ພີ່ນ້ອງເອີຍ. ສອງສາມມື້ແລ້ວຂ້ອຍບໍ່ໄດ້ກິນນຳງານຊັ້ນສູງ. ນີ້ຂ້ອຍກິນງານຊັ້ນຕ່ຳພີ່ນ້ອງເອີຍ. ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ຄລິບນີ້ມັນກໍຊິຍາວ. ຂໍພຽງຈົບຄລິບແຕ່ຊ່ຳນີ້ ຂໍມາຕິດຕາມ EP ທີ 8 ພີ່ນ້ອງ. ບາຍບາຍ.